ຢູ່ຫ້ອງຮັບຮອງຂອງແຂວງ ຕອນເຊົ້າຂອງວັນທີ 30 ມິຖຸນາ 2026, ທ່ານ ສອນທະນູ ທຳມະວົງ ເລຂາຄະນະບໍລິຫານງານພັກແຂວງບໍລິຄຳໄຊ ພ້ອມຄະນະ ໄດ້ເປັນກຽດຕ້ອນຮັບທ່ານນາງ ພອນວັນ ອິນທະວົງ ຮອງລັດຖະມົນຕີກະຊວງການເງິນ, ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຂັ້ນສູນກາງ ຜູ້ປະຈຳການ ພ້ອມຄະນະ. ເນື່ອງໃນໂອກາດທີ່ທ່ານພ້ອມຄະນະໄດ້ລົງມາເຄື່ອນໄຫວວຽກງານຢູ່ແຂວງບໍລິຄຳໄຊ. ນອກຈາກຟັງການລາຍງານຈຸດປະສົງຂອງການລົງມາເຄື່ອນໄຫວວຽກງານຂອງຄະນະຮອງລັດຖະມົນຕີກະຊວງການເງິນແລ້ວ, ທ່ານ ສອນທະນູ ທຳມະວົງ ຕາງໜ້າໃຫ້ຄະນະບໍລິຫານງານພັກແຂວງ, ສະພາປະຊາຊົນແຂວງ ໄດ້ກ່າວຕ້ອນຮັບ ພ້ອມລາຍງານສະພາບການເຕີບໃຫຍ່ຂະຫຍາຍຕົວທາງດ້ານເສດຖະກິດ, ສັງຄົມໂດຍຫຍໍ້. ແຂວງບໍລິຄຳໄຊຍັງຄົງສຸມໃສ່ການຊຸກຍູ້ໃຫ້ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ ແລະ ໝັ້ນທ່ຽງ, ໂດຍມີຄາດໝາຍສູ້ຊົນໃຫ້ GDP ເຕີບໂຕໃນລະດັບທີ່ເໝາະສົມ, ສືບຕໍ່ປັບປຸງ ແລະ ຟື້ນຟູເສັ້ນທາງຄົມມະນາຄົມພາຍໃນແຂວງ ເພື່ອອຳນວຍຄວາມສະດວກໃຫ້ແກ່ການຂົນສົ່ງສິນຄ້າ ແລະ ການທ່ອງທ່ຽວ, ສຸມໃສ່ການແກ້ໄຂຄວາມທຸກຍາກຂອງປະຊາຊົນໃນເຂດຫ່າງໄກສອກຫຼີກ, ໂດຍການຂະຫຍາຍຕາໜ່າງໄຟຟ້າ, ນ້ຳສະອາດ ແລະ ສ້າງສິ່ງອຳນວຍຄວາມສະດວກພື້ນຖານ, ຍົກສູງຄຸນນະພາບການສຶກສາທຸກຊັ້ນຮຽນ, ຫຼຸດຜ່ອນອັດຕາການປະລະການຮຽນ ແລະ ສົ່ງເສີມການຝຶກອົບຮົມວິຊາຊີບໃຫ້ສອດຄ່ອງກັບຄວາມຕ້ອງການຂອງຕະຫຼາດແຮງງານ, ສ້າງໂອກາດໃຫ້ປະຊາຊົນມີວຽກເຮັດງານທຳທີ່ມີລາຍຮັບໝັ້ນຄົງ, ຫຼຸດຜ່ອນຄວາມທຸກຍາກຕາມທິດການພັດທະນາທີ່ຍືນຍົງ. ຈາກນັ້ນ, ໃນເວລາຕໍ່ມາຂອງວັນດຽວກັນ, ຍັງໄດ້ຕ້ອນຮັບຄະນະທ່ານ ແກ້ວວິສຸກ ໂສລະພົມ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ໂອກາດທີ່ທ່ານພ້ອມຄະນະໄດ້ລົງມາຊຸກຍູ້ຕິດຕາມບັນຊຸດອົບຮົມວຽກງານການບໍລິການ ແລະ ບໍລິຫານລັດດິຈິຕອນ ແລະ ຊຸກຍູ້ວຽກງານຕາມສາຍຕັ້ງຢູ່ແຂວງບໍລິຄຳໄຊ. ໂອກາດດັ່ງກ່າວນີ້, ສະຫາຍເລຂາພັກແຂວງຍັງໄດ້ຍ້ອງຍໍຊົມເຊີຍການລົງມາເຮັດວຽກຂອງຄະນະຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ເຫັນວ່າວຽກງານການບໍລິການ ແລະ ບໍລິຫານລັດດິຈິຕອນມີຄວາມສຳຄັນຫຼາຍ, ແມ່ນການຫັນປ່ຽນລະບົບການເຮັດວຽກຂອງພາກລັດ ແລະ ການສະໜອງບໍລິການຕ່າງໆໃຫ້ແກ່ປະຊາຊົນ, ວິສາຫະກິດ ໂດຍການນຳໃຊ້ເຕັກໂນໂລຊີດິຈິຕອນເຂົ້າມາຊ່ວຍ ເພື່ອເພີ່ມປະສິດທິພາບ, ຄວາມໂປ່ງໃສ ແລະ ຄວາມສະດວກສະບາຍ.